ແມ່ນ ຫຼຸມເກົ່ານີ້ແຫຼະ. ໂອ້ ມັນອຽງໆນະ ດິນມັນບໍ່ໄດ້ທ່ຽງແບບ ໂອ້ ອຽງເນາະ ອຽງເນາະ. ມັນອຽງໄປຊີ້ເນາະ ວ່າໄດ້ກໍໄດ້ ເພາະວ່າ ຄືແຜນການເຮົານະ ວ່າຊິໃຫ້ເຮັດປະຕູໃຫຍ່ນຳແດ່ວ່າຊັ້ນ ນຳນີ້ຫຼັກໜຶ່ງແຫຼະ ມາຮອດ ຮອດໃສ ຮອດນີ້ບໍ່? ວ່າປະຕູເຮົາຊິເຮັດຫວ່າງໃດກໍ ບອກ ຊັ້ນ ວາງຕົວເຮົາແທກນີ້ແຫຼະ ເນາະ ຫວ່າງລະ 2 ແມັດແນ່ເນາະ ເຮົາແທກເນາະ. ຕາມແລນເລີຍ. ມານີ້ແຫຼະ ແມ່ນ ແຕ່ວ່າແດນນີ້ເຮົາຕ້ອງເອົາອອກເດ້ເນາະ ຕົວນີ້ ເສົາໄມ້ນີ້ ອອກແລ້ວກໍເຮົາຊິໃສ່ເດ້. ແມ່ນ ເຮົາຊິເອົາອອກໄດ້ ຊ່າງແກ້ວ. ອຽງເນາະ ອັນນີ້ເນາະ. ໂອ້ ຕ້ອງມານີ້ ບໍ່ຕ້ອງຄິດ ບໍ່ຕ້ອງຄິດ ຫຼັກຕົວເຮົາເວົ້າ ທາງກັນຫຼາຍເຕີບ. ພີ້ເນາະ ພີ້ ໂອ້ ຄິດວ່າພີ້ເດ້. ພີ້ເດີ ພີ້ເດີ. ຫຼັກໜຶ່ງເທົ່ານີ້. ສົມມຸດວ່າເຮົາຂຸດນີ້ ຖ້າວ່າມັນບໍ່ແຂງ ເຮົາກໍມືໃໝ່ເນາະ ແມ່ນບໍ່? ໂດຍ ແມ່ນວ່າມັນບໍ່ແຂງເນາະ ໂດຍ ກໍໃຊ້ເວລາຢູ່ໃດເນາະ. ໃຊ້ເວລາຢູ່. ຖາມວ່າຢາກໃຫ້ມັນແລ້ວມື້ດຽວແລ້ວ ແຕ່ວ່າຢ້ານວ່າມັນບໍ່ໝັ້ນເນາະ ໃນເລື່ອງແບບວ່າມັນຕີງເນາະ ລາງຄົນມັນຕີງ. ເພາະສະນັ້ນວ່າ ມັນ ເອົາມື້ລະດ້ານເນາະ. ແມ່ນໆ ເອົາແບບນີ້ຊະ ແບບມື້ນີ້ ດ້ານໜ້າ ຂຸດນະນ້ອງ ແບບຂຸດເທຊະເນາະ. ຂຸດເທ ມືເມື່ອຍໃສ່ຕາໜ່າງ. ມື້ໜ້າ ມື້ໜ້າມາໃສ່ຕາໜ່າງ. ແມ່ນໆໆ ເຮົາໃສ່ບໍ່ໄດ້ດອກຕາໜ່າງ. ມື້ແລກບໍ່ໄດ້ເນາະ ຢ້ານມັນ ບໍ່ໄດ້ແລ້ວ ມັນຊິອັນນັ້ນເນາະ ມັນປູນບໍ່ແຂງ. ຈ້ອງໃສ່ກັນ ມັນເອັນຫາກັນອີກເນາະ. ພີ່ນ້ອງເອີຍ ສືບຕໍ່ເນາະ ທັງເຮືອນນ້ອງແຕຄືເກົ່າ. ທັງຊ່າງເພິ່ນເນາະ ກຳລັງໃສ່ຫູຊ້າງຢູ່ວ່າຊັ້ນເນາະ. ຄືຊິເກັບງານມື້ນີ້ນະພີ່ນ້ອງເນາະ ໃຫ້ມັນລະອຽດເສັດສິ້ນ. ຖືວ່າທັງນ້ອງແຕ ນ້ອງບອຍ ກໍຖືວ່າຢູ່ໃນຂັ້ນຕອນຂອບບຸນຂອບຄຸນເນາະ ທັງຜູ້ຫຼັກຜູ້ໃຫຍ່ເພິ່ນ. ມື້ນີ້ເນາະ ພາກັນເວົ້າກັບຊ່າງຢູ່ເນາະວ່າ ຊ່າງຊິໄດ້ຢຸດງານເລີຍແຫຼະ ບັດນີ້ຄັນວ່າທັງບໍ່ຈິດເນາະ ຍັງບໍ່ໃຫ້ເພິ່ນຂຸດເສົາຫຼັກຮົ້ວ. ແຕ່ວ່າທາງບໍ່ຈິດນະໄດ້ປຶກສາກັບທາງອັນນ່າເບົາດີແລ້ວ ພີ່ນ້ອງເອີຍເນາະ ກໍຖືວ່າເຫັນດີເຫັນງາມເນາະ ພີ່ນ້ອງເນາະ. ມີແຕ່ວ່າຊິໄປບອກຊ່າງແກ້ວ ບໍ່ໃຫ້ລາວຢຸດງານເດີ ພີ່ນ້ອງເນາະ ບໍ່ຕ້ອງໃຫ້ລາວຢຸດເນາະ. ມີແຕ່ວ່າໃຫ້ລາວຄ່ອຍພາກັນຂຸດນັ້ນແຫຼະ ຂຸດ ຂຸດ ເຮັດໄດ້ຊ່ຳທີ່ເຮັດນະ ພີ່ນ້ອງເນາະ. ຄືວ່າແຫຼະ ການຂຸດນີ້ກະຖືວ່າໃຊ້ເວລາໃນເລື່ອງການປະສົມປູນແຮ່ຊາຍ ເວົ້າບໍ່ຊ່າງຟັງໄປເນາະ ວ່າຊິເປັນແນວໃດ ພີ່ນ້ອງເອີຍເນາະ. ຈົບຈາກງານບໍ່ຈິດເນາະ ກໍບໍ່ຮູ້ແລ້ວບັດນີ້ເນາະ ພີ່ນ້ອງເນາະ ວ່າຊ່າງແກ້ວເພິ່ນຊິມີອັນນ່າ ການມີງານຕໍ່ບໍ່. ກະອີງຕາມທາງຜູ້ຫຼັກຜູ້ໃຫຍ່ເພິ່ນມອບການມອບງານໃຫ້ ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນມອບການມອບງານໃຫ້ ກໍເຮົາຈັ່ງບອກລາວເພີ່ມເຕີມ ພີ່ນ້ອງເອີຍເນາະ. ແຕ່ວ່າ ນະ ປັດຈຸບັນນີ້ເນາະ ທາງຊ່າງເຮົາ ອັນນ່າ ກຳລັງໃສ່ ອັນນ່າ ບ່ອນໃສ່ກຸນແຈຢູ່ນະ ວ່າໃດກໍໄດ້ເນາະ ບ່ອນໃສ່ ບ່ອນແນວລັອກ ກັນຂະໂມຍເນາະ ກັນຂະໂມຍ ກັນເຈົ້າຂອງພ້ອມແຫຼະ ເວລາຢ້ານດົງກຸນແຈມານີ້ ອຸກອັ່ງໃຈຫຼາຍເຕີບ. ໃສ່ລະບາດນີ້ ຂາດແຕ່ກະແຈ ຮຽບຮ້ອຍ ຮຽບຮ້ອຍ. ອຶບ ໃສ່ລະບາດນີ້ ບໍ່ ມັນຢາກຂັບຈັກໜ້ອຍ ບໍ່ ເພື່ອມັນ ບໍ່ ມັນຍັງໃໝ່ ຍັງໃໝ່ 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 ໜາວເນາະ. ບໍ່ ເວລາບິດ ຜົວຍ່າງມາ ໂອ້ ຍັງເນາະ ເນາະ ເນາະ ບໍ່ຜິດກັນດອກບາດນີ້. ຍັງຢູ່ ອອກມາດິ ບໍ່ ເວລາປຸກຫົວບໍ່ລຸກກໍເຊົາ. ເອົາວ່າຕິ ຕື່ນສວຍແທ້ຕິ. ໃຊ່ເຈົ້າຂອງແລ້ວຫວາ ຫຼືວ່າເຈົ້າຂອງເຄີຍພໍ້ຢູ່ບໍ່? ຄືສອນຄືແທ້ຊະ. ເອົາ ສະບາຍດີ ສະບາຍດີ ສະບາຍດີ. ເອົາ ໄປເຮັດງານໃສຊະມື້ອື່ນນີ້? ມື້ອື່ນນີ້ ບໍ່ໄດ້ມາຟັງຮູ້ບໍ່? ໃຈຈົດໃຈຈ່ອຢູ່ໄດ໋ເນາະ. ໄດ້ຍິນແວ່ວໆຢູ່ນະ ໄດ້ຍິນແວ່ວໆເນາະ. ໂອ້ຍ ວ່າຊິຟັງຄຳຕອບເບິ່ງ ຢຸດແລ້ວ ບໍ່ມີງານແລ້ວ ວ່າຊັ້ນນະ. ເພາະວ່າເວົ້າດັງໂພດຜູ້ກີ້ນີ້ເນາະ. ແມ່ນ ມີແຕ່ໄປບອກກັບຊ່າງແກ້ວເພີ່ມເຕີມແຫຼະ. ຍັງອັນນັ້ນແນ່ນ້ອງເພິ່ນ ອັນນ່າ ດິນຊາຍເພິ່ນ ອັນນ່າ ອອກມາເດີ່ນຈັກໜ້ອຍແຫຼະ. ຄັນວ່ານັ້ນກະ ແມ່ນໆ ຊວນໄປເພິ່ນ ສວນຊາຍ ສວນຊາຍ ເດ້ ບໍ່ ຫາກທາງນັ້ນນະເບິດແລ້ວ ວຽກເພິ່ນນະ ເລື່ອງອຸປະກອນໂຕຂ້າງນອກມານະເບິດແລ້ວ. ເຂົ້າໄກເຕີບບໍ່? ອັນນີ້ເຂົ້າໄປໜ້ອຍດຽວໜຶ່ງນັ້ນນະ ເທົ່ານັ້ນ. ບໍ່ໄກ ບໍ່ໄກ ບໍ່ໄກ. ຮອດບໍ່ກອກ? ກອກໃຜກອກ? ກອກເຮົານີ້ນະ. ອໍ ກອກນ້ອງແຕເນາະ ເໝືອນກອກເຮົາ. ກວມຂະໜາດນັ້ນແຫຼະນີ້ນ້ອງເອີຍ ປະມານນີ້ນີ້. ເສົາດຽວໜຶ່ງຍາວ. ປະມານເນາະ. ລອງ ກັບກອງດິນແຮ່ເພີ່ມເລີຍເນາະ. ແມ່ນ ຕັກເຂົ້າໄປໃຫ້ໜ້ອຍໜຶ່ງ. ແມ່ນ ຮອດໄດ໋ນ້ອງເອີຍ. ເອົາບໍ່ຫຼັກນະ. ແມ່ນ ໃຊ້ດິນເຮົາຈັກບາດ. ອໍ ມັນຊິຢູ່ບ່ອນກ້ອນບລັອກຫັ້ນນະ ເຫັນບໍ່? ກ້ອນບລັອກໄປເຊິ່ງຫຼັກຮົ້ວຫັ້ນ ເຫັນບໍ່? ອັນຕິດກັບ ພີ້ເລີຍ ຮອດພີ້ເລີຍ. ແມ່ນໆ ຮອດພີ້ເລີຍ. ຊິເປັນແນວໃດກໍຈັ່ງວ່າກັນ. ຫຼືວ່າເຮັດແບບກະຊັ້ນກັບຕົວນີ້ເລີຍບໍ່? ຫຼືວ່າຕົວນີ້ກໍພັງຕ່າງຫາກ? ຕົວນີ້ບໍ່ ບໍ່ ບໍ່ ຕົວນີ້ ບໍ່ກ່ຽວ ບໍ່ກ່ຽວ. ຕົວນີ້ມີທໍ່ແຕ່ຂ້າງໜ້າ ຂ້າງໜ້າກໍມານີ້. ດຽວໆ ບໍ່ຍາກດອກ ມັນ 19 ຕົ້ນເນາະ ເນາະ 19 ຕົ້ນນະນະ. ມາເກັບອັນ ພໍດີເກັບລາຍລະອຽດນຳແດ່ເນາະ. ໂດຍ ເບິ່ງໄປ ເບິ່ງໄປ ພີ່ນ້ອງເອີຍ. ເອົາ ຈັ່ງວ່າກັນອີກເທື່ອຊະພີ່ນ້ອງ. ດຽວຖ້າຄຸຍກັບຫົວໜ້າເພິ່ນດອກນະດຽວນີ້. ໂອ້ ໄຂປະຕູອອກມາ ເຂົ້າມາ ສວຍງາມ ສວຍງາມ ພີ່ນ້ອງເນາະ. ແນວນີ້ແຫຼະ ເພິ່ນວ່າ ນີ້ແຫຼະ ຖືວ່າສຳເລັດເສັດສິ້ນ. ເບິ່ງໄປ ເບິ່ງໄປ. ອໍ ດຽວມື້ອື່ນບໍ່ຈິດມາດິນນຳ ມື້ອື່ນນີ້ ກະຈັ່ງວ່າກັນພີ່ນ້ອງ ໃຫ້ເພິ່ນຄຸຍກັນວ່າມັນແຕ່ໃສຫາໃສ ກະໃຫ້ເບິ່ງອັນນ່າ ເສົາຫຼັກຮົ້ວຫັ້ນແຫຼະພີ່ນ້ອງເນາະ ເສົາກັບ ພີ່ນ້ອງ ໂອ້ຍ ໂອເຄ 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 ບ່າວແອນກັບແລ້ວພີ່ນ້ອງເອີຍ. ຖ່າຍໄປຢູ່ດີໆ ໂທລະສັບມັນຮ້ອນເດ້ພີ່ນ້ອງເນາະ ບໍ່ຕິແຫຼະ ອາກາດມັນຮ້ອນນີ້ ໂອ້ຍ ໂທລະສັບກໍເດ້ງອອກເນາະ. ກາບຂໍໂທດຂໍອະໄພ FC ຫຼາຍໆ. ມາ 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 ບ່າວຈິດມາເບິ່ງກ່ອນ ກໍຊິຊ່ວຍພາກັນຂົນອັນນ່າ ຫຼາຍເຕີບໜຶ່ງນະ ກະໄດ້ຢູ່ດອກພີ່ນ້ອງເນາະ ສ່ຳນີ້ ບໍ່ຍາກ ບໍ່ຍາກ. ທາງສາວມີນາເຮົາມານຳກັນອີກລອບ ມື້ນີ້ກໍໄດ້. ເອົາ ຖືວ່າມາແຕ່ບ້ານປາໄລພີ່ນ້ອງເອີຍເນາະ ມາແຕ່ບ້ານປາໄລ ມາເອົາເຂົ້າປູກເນາະ ເຂົ້າປູກນຳພໍ່ເຖົ້າ ເຂົ້າປູກນຳພໍ່ເຖົ້າແມ່ເຖົ້າພີ່ນ້ອງເອີຍເນາະ. ກະເລີຍອັນນ່າ ມານຳກັນອີກ ແຕ່ວ່າມື້ອື່ນທາງສາວມີນາກໍບໍ່ໄດ້ມາແຫຼະ ມີແຕ່ບ່າວຈິດນີ້ແຫຼະຊິໄດ້ມາເນາະ ຊິໄດ້ມາ ຊິໄດ້ມາຄືເກົ່າ. ມີແຕ່ວ່າທາງບ່າວຈິດຊິຄຸຍກັບທາງຊ່າງແກ້ວກ່ອນ. ຊ່າງແກ້ວ ຂ້ອຍບໍ່ໃຫ້ເຈົ້າເມືອເດ້ມື້ອື່ນນີ້ໄດ໋. ກໍວ່າຂ້ອຍບໍ່ໃຫ້ເຈົ້າອັນນ່າ ຢຸດງານຫັ້ນນະ. ຄິດວ່າຂ້ອຍເມືອນອນພີ້ແລ້ວ ນອນພີ້ແລ້ວຕິ. ບໍ່ໃຫ້ຂ້ອຍເມືອ ຊິໃຫ້ຂ້ອຍນອນພີ້ບໍ່ເນາະ? ແມ່ນ. ມື້ອື່ນໃຫ້ມາຄືເກົ່າ ໃຫ້ມາຄືເກົ່າ. ໂດຍ ໂດຍ. ຊັ້ນເຮົາຄິດຮອດໄດ໋ເນາະ. ໂດຍ. ຄຳຊ່າງບໍ່ມາມັນກໍງຽບເຫງົາອີກແບບໜຶ່ງໄດ໋ເນາະ. ຈຸດເລີ່ມຕົ້ນ. ເປັນຈຸດເລີ່ມຕົ້ນ. ໄປ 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 ໄປເບິ່ງກ່ອນໄປ. ໂດຍ. ເພາະວ່າປຶກສາຫາລືກັນກັບທາງບ່າວໂອດີແລ້ວ ເພາະວ່າເພິ່ນບໍ່ໄດ້ສັ່ງອຸປະກອນມາເດ້ ເພາະວ່າອຸປະກອນເພິ່ນມາຄົບເບິດເດ້. ຄົບໝົດລະ. ຄົບເບິດແລ້ວ ມີແຕ່ວ່າອັນນັ້ນພີ່ນ້ອງເອີຍເນາະ. ແມ່ນບໍ່? ແມ່ນເດ້ເນາະ ແມ່ນເດ້ ຫຼັກເດີມນະວ່ານີ້ເນາະ ນ້ອງແຕ. ອັນນ່າ ມານີ້ດູລະ ມານີ້ດູ. ບ່ອນໃດບ່ອນເຈົ້າ? ເຂົ້າມາໃນພີ້ບໍ່ ຫຼືວ່າ ຮະ? ຫຼຸມເກົ່າຫັ້ນ. ຫຼຸມເກົ່າບໍ່ນ້ອງ? ຊື່ຫັ້ນ ຊື່ຫົວເພິ່ນເລີຍບໍ່? ໂອ້ ພຸ້ນບໍ່? ມັນກໍຊິມີຫຼັກແດງອີກ. ມັນ ໂອ້ ນີ້ຄືຫຼັກຮົ້ວເກົ່ານີ້ເນາະ. ແມ່ນ ຫຼຸມເກົ່ານີ້ແຫຼະ. ໂອ້ ມັນອຽງໆນະ ດິນມັນບໍ່ໄດ້ທ່ຽງແບບ ໂອ້ ອຽງເນາະ ອຽງເນາະ. ມັນອຽງໄປຊີ້ເນາະ ວ່າໄດ້ກໍໄດ້ ເພາະວ່າ ຄືແຜນການເຮົານະ ວ່າຊິໃຫ້ເຮັດປະຕູໃຫຍ່ນຳແດ່ວ່າຊັ້ນ ນຳນີ້ຫຼັກໜຶ່ງແຫຼະ ມາຮອດໃສ ຮອດນີ້ບໍ່? ວ່າປະຕູເຮົາຊິເຮັດຫວ່າງໃດກໍ ບອກ ຊັ້ນ ວາງຕົວເຮົາແທກນີ້ແຫຼະ ເນາະ ຫວ່າງລະ 2 ແມັດແນ່ເນາະ ເຮົາແທກເນາະ. ປະຕູຮົ້ວ ແມ່ນ ປະຕູຮົ້ວ. ຈຳລົມລົດໄຖຫັ້ນແຫຼະ ວ່າງ່າຍ ບໍ່ມີລົດໃຫຍ່ ລົດໄຖກໍຈັກຊິມີບໍ່ມີແຫຼະ. ລົດໄຖກໍຈັກຊິມີບໍ່ມີແຫຼະຕິ. ກັນໄວ້ເນາະ. ກັນໄວ້. ວາງນີ້ຊິໂຄ່ນຂຶ້ນບໍ່ໃຫ້ນ້ຳໄຫຼລົງ. ບໍ່ແນ່ນອນແທ້ໆ ເຂົ້າເລີຍ. ມີແຕ່ວ່າຢູ່ຫັ້ນຫຼັກໜຶ່ງມາແລ້ວກະມີຈັກສັງເກດ ຈະແມ່ນຕົວນີ້. ແມ່ນ ແລ້ວກໍມານີ້ ຫຼັກໜຶ່ງ ຫຼັກໜຶ່ງ. ເອົາເປັນ 50 ບໍ່ຄືເລີຍ. ບໍ່ຈິດວ່າເທກ 2 ແມັດ. 2 ແມັດເລີຍເນາະ. 2 ແມັດ. ເອົາ 2 ແມັດເລີຍກໍໄດ້. ເພາະວ່າເຮົາໄລ່ເສົາລະ ມັນຈະຮອດ 19 ຕົ້ນຫັ້ນນະ. ເອີ ເລາະເບິ່ງ ເລາະເບິ່ງກ່ອນ ເລາະເບິ່ງກ່ອນ ມື້ອື່ນເຮົາຈັ່ງລຸຍ. ແມ່ນ. ແລ້ວກໍມາໄກເຕີບນະເນາະ ໄກເຕີບປະມານນັ້ນແຫຼະ. ເອີ ທາງປະຕູຮົ້ວ 2 ແມັດ 50 ໂອເຄເນາະ. ປະມານນັ້ນບໍ່? 2 ແມັດ 50 ຕົວ ລົດເກີນລາງເນາະ. 2 ແມັດແຄບໆ. ສອງ ອັນໃດກໍ ລົດມັນກໍແມັດ 40. ກວ້າງເຕີບ ເສົາຫຼັກຮົ້ວ ອັນນັ້ນນະ ປະຕູໃຫຍ່ນະ ກວ້າງເຕີບ ເພື່ອແຫຼະເນາະ. ເພື່ອ ບໍ່ຍາກດອກ. ລົມລົດຮຸນໄດ ລົມລົດຮຸນໄດ. ແມ່ນ. ເອົາ ບໍ່ຊ່າງນ້ອງເພິ່ນ ສົມມຸດວ່າຢາກເອົາດິນມາຖົມນີ້ເດ້ຊະເນາະ. ແມ່ນ. ເພື່ອລົດໃຫຍ່ນຳແດ່ ແມ່ນລົດໃຫຍ່ເຮົາກໍໄດ້ເນາະ. ເອີ ເອົາ ໃນອະນາຄົດຕໍ່ໄປບັດມີເງິນບັດຢາກຖົມເນາະ ຊ່າງແກ້ວເນາະ. ແມ່ນ. ຈຸດນີ້ເຮົາຈະຮອດຮົ້ວເລີຍບໍ່? ໄປ ຮອດຮົ້ວເລີຍ ຕາມເລີຍ. ໄປນຳຊື່ຂຸມມັນນີ້. ໄປຊື່ຂຸມເກົ່າເລີຍເນາະ. ເອີ ຂຸມເກົ່າເລີຍ. ຂຸມເກົ່າ ຂຸມເກົ່າ ແຕ່ວ່າຂຸມເກົ່າເພິ່ນຊິຖີ່ໂພດເນາະ. ເອີ ຕາມແລນເລີຍ. ເອີ ມານີ້ແຫຼະ. ແມ່ນ ແຕ່ວ່າແດນນີ້ເຮົາຕ້ອງເອົາອອກເດ້ເນາະ ໂຕນີ້ ເສົາໄມ້ນີ້. ເອົາອອກແລ້ວກໍເຮົາຊິໃສ່ເດ້. ແມ່ນ ເຮົາຊິເອົາອອກເດ້ຊ່າງແກ້ວ. ຂອງເຮົາຊິເຮັດແລ້ວເພິ່ນບໍ່ໄດ້ເຮັດບັດ. ແມ່ນ. ເພາະວ່າຕົວນັ້ນເຮົາກໍແກະອອກ. ແກະອອກ ແກະອອກນີ້ ຄືມອບໃຫ້ໜ້າທີ່ຂອງທັງເບົາບອດ ເບົາໂອດີເລີຍໂຕນີ້ ໂຕນີ້ຕາໜ່າງໂຕນີ້ອອກໄປ. ຕາໜ່າງກັບລະຄົວ. ແມ່ນ. ເປັນຂອງເບົາລີເລີຍ. ແມ່ນ ແຕ່ວ່າບັດນີ້ເຮົາຊິມາເຮັດໂຕນີ້ບັດນີ້ນະຊ່າງແກ້ວ. ມາຂຸດໄປຊີ້ບາດ. ເອີ ເອົາໄຂ່ເບົາລີເລີຍ. ຊອຍຕົວນັ້ນມັນຄືຊື່ພີ້ຊະ. ມັນດິນມັນອຽງ. ດິນອຽງ ດິນອຽງ ດິນອຽງ. ມັນເປັນຊື່ຄືຕົວນີ້. ດິນມັນອຽງ ຕົວນັ້ນມັນກໍອຽງຄືກັນ ມັນອຽງແບບວ່າຕ້ອງແນມ ໃຫ້ສະເໝີຕົ້ນສະເໝີປາຍເນາະ. ຕົວນັ້ນແຫຼະ ຫຼັກຮົ້ວສູງບໍ່? ເພາະວ່າທາງເພິ່ນກໍຈົ່ງໄວ້ເລີຍ. ຕົວນີ້ຕ້ອງບອກເພິ່ນນຳເດີ ບັດນີ້ຈາກນີ້ໄປເນາະ. ຕົວນີ້ເຮົາເອົາອອກເນາະ ຊ່າງແກ້ວເນາະ. ແມ່ນ. ເອົາອອກແລ້ວບັດນີ້ ບັດນີ້ນະ ທາງແທ້ເຮົານະ ຊ່ອຍກັນ ອັນນ່າ ຂົນຂີ້ດິນເຂົ້າໃຫ້ເພິ່ນກໍໄດ້ຫັ້ນນະ. ເທພື້ນ ພໍດີເລີຍເນາະ. ເທພື້ນເກືອບໝົດແລ້ວ. ໂອ້ ພໍດີແລ້ວ ເພື່ອຂຸດມາເດ້. ເພື່ອຂຸດມາຕິ. ບໍ່ໃຫ້ຊ່ອຍບໍ່? ເອີ ໄດ້ລຸງເອີຍ ຄັນຊ່ອຍກໍຊ່ອຍຈຸເທົ່ານັ້ນແຫຼະ. ເອີ ບໍ່ໄດ້ເອົາໄດ້ກັບຊອຍຈຸນີ້ເນາະ. ຢາກກິນຊອຍຈຸແລ້ວ. ແມ່ນຂະໜູນບໍ່? ເຮັດຕົວມັນແພງໆເນາະ. ແພງໆ ເພິ່ນຊິ ເຮັດຂວກຂາວ ຊື້ຂວກຂາວ ຊື້ຊີ້ນດີກວ່າເດ້ເນາະ. ເອີ ແຕ່ວ່າມັນຕຳກັບລະຮົ້ວໂຕສູງນັ້ນໄດ້ບໍ່ ເບົາເດ ແລ່ນເອົາຫັ້ນນະ. ມັນມີຫຼັກແດນອີກ. ອໍ ມັນມີຫຼັກແດນຢູ່ບໍ່? ອໍ ໄປ ໄປເບິ່ງ ໄປເບິ່ງກ່ອນ ເພາະວ່າຊິໄດ້ດຳເນີນການເລີຍຫັ້ນນະ ມັນຈັ່ງບໍ່ເຫງົາກັບທາງທີມງານເຮົາເນາະ. ຄັນວ່າທີມງານນີ້ບໍ່ມາເຫງົາເດ້ທາງນີ້. ອັນແລກຈັ່ງວ່າຈຶ່ງຫາເວທີຢູ່ນຳກັນຫັ້ນນະ. ຫາເວທີຢູ່ນຳກັນຢູ່ວ່າ. ຕ້ອງແພດ ມາຢູ່. ເອີ ເອີ ເຈົ້າກໍແລ້ວແລ້ວມື້. ເອີ ອັນແລ້ວ ແລ້ວພ້ອມກັນເນາະ. ເອີ ແລ້ວພ້ອມກັນ. ໂອ້ ຫັ້ນເຫັນບໍ່ ສະດຽງ ສະດຽງ. ມີຂຸມເກົ່າ ຂຸມເກົ່າ ຂຸມເກົ່າ. ແມ່ນໆໆ ໄປຕາມແລ້ວຂຸມເກົ່າ ຕາມແລ້ວຂຸມເກົ່າ. ໃຫ້ນ້ອງບອຍ. ມັນອຽງ ອຽງເນາະ ອັນນີ້ເນາະ. ໂອ້ ບໍ່ຕ້ອງມານີ້ ບໍ່ຕ້ອງຄິດ ບໍ່ຕ້ອງຄິດ ຫຼັກຕົວເຮົາເວົ້າ ຫ່າງກັນຫຼາຍເຕີບ. ພີ້ເນາະ. ພີ້ ໂອ້ ຄິດວ່າພີ້ເດ້. ເອີ ພີ້ເດີ ພີ້ເດີ. ຫຼັກໜຶ່ງຊະນີ້. ຝັງຫຼັກໜຶ່ງຊະນີ້ເລີຍ ເຮົາຝັງ. ແລ້ວກໍໜຶ່ງພຽດໄປພຸ້ນ. ພຽດເນາະ. ຊື່ນີ້ນະ ໄປໃສກໍໄປຫັ້ນ. ດຽວ ຫຼືວ່າຈົ່ງປະຕູເຂົ້າຫາແມ່ຕູ້ແກ້ວບໍ່ ຫຼືວ່າຈັ່ງໃດ? ຫຼືວ່າມັນໃກ້ກັນຢູ່ ຍື່ນເອົາກໍໄດ້. ຍື່ນເອົາກໍໄດ້. ຄັນບໍ່ນັ້ນກໍຍ່າງໂຄ້ງໄປເນາະ. ແມ່ນ ມັນຈັ່ງບໍ່ນັ້ນເນາະ. ແມ່ນໆ ມັນບໍ່ໄດ້ວ່າຊາດໄກນະພີ່ນ້ອງ ແຕ່ວ່າອອກຈາກຫັ້ນກໍເຮົາຍ່າງໂຄ້ງໄປຫັ້ນກໍໄດ້ ຄັນຢາກໄປດິນນຳລາວ. ຢືດລຳບາກເຕີບ ແມັດ 50. ແມ່ນບໍ່? ຕາໜ່າງເຈົ້າແມັດ 50 ບໍ່? ແມ່ນ. ເອີ ສູງເຕີບເລີຍ. ຫຼືວ່າເອົາຕ່ຳລົງບໍ່? ຂໍຊ່ຳນັ້ນແຫຼະ. ຊ່ຳນັ້ນແຫຼະ. ກັນຫຼາຍຢ່າງແລ້ວວ່າ ຊັ້ນ ກັນຫຼາຍຢ່າງເນາະ. ເອີ ນັ້ນແຫຼະ ພໍດີວ່າໄລ່ມາເພື່ອແມັດ 50 ຢູ່ແລ້ວ ເພິ່ນຊິໄລ່ມານະ. ແຕ່ວ່າມັນ 20 ຄູນ 20 ບໍ່? ອັນນີ້ນະ ມັນບໍ່ຮູ້ໄດ໋ ຖ້າເພິ່ນບອກວ່າ 20 ຄູນ 20. ບໍ່ແລ້ວກໍຄືມັນ ມັນອຽງ ມັນອຽງເນາະ. ຄັນຊື່ນີ້ບໍ່ເຖິງນະ ຕົວນັ້ນຍັງໃກ້ກວ່ານະ ໂຕຊິຊື້ໃຫ້ລູກ. ຕາໜ່າງເນາະ. ມ້ວນໜຶ່ງມັນຈັກແມັດກໍ ໂຕກໍໃຫຍ່ນີ້ເນາະ 2000 18 ແມັດບໍ່? 18 ແມັດປະມານ ສົມມຸດວ່າ 18 ແມັດນີ້ ຕົກປະມານເທົ່າໃດ? ເພິ່ນຈະເວົ້າເປັນເງິນກີບເດ້ ຕະໜ່າງປະມານລ້ານສອງ ລ້ານສາມ. ໂອ້ ປະມານນັ້ນພີ່ນ້ອງເນາະ. ໃຫ້ເອົາມາ ຄຳວ່າມັນຢູ່ໃນ 18 ແມັດນີ້ ເຮົາຕ້ອງເອົາມາສອງອັນເນາະ. ໂດຍ. ມັນຈັ່ງພໍກັບຕົວນັ້ນເນາະ. ແມ່ນ ພໍດີເຮົາຈົ່ງເຮັດທາງພໍດີພໍເລີຍສອງກໍ ໄວ້ເຮັດປະຕູເນາະ. ແມ່ນ ປະຕູໃຫຍ່ເນາະ. ເອົາຕົວນັ້ນໄວ້ກ່ອນ. ເລື່ອງສ່ວນປະຕູນີ້ກໍຄືວ່າແຫຼະພີ່ນ້ອງເອີຍເນາະ ເຮົາກໍບໍ່ໄດ້ເວົ້າໃນເລື່ອງທາງຊ່າງເພິ່ນ ກັບເຮົາກໍບໍ່ໄດ້ຕຽມເລື່ອງແບບປະເພດພວກໄມ້ພວກຕອກເນາະ. ດຽວໃນອະນາຄົດເດີນ້ອງເດີ ຕົວນີ້ເດີ ສ່ວນໃນອະນາຄົດຊະພີ່ນ້ອງເອີຍ ຫຼືວ່າໃນອະນາຄົດມີແຜນການແນວໃດເນາະ ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຈັ່ງວ່າກັນອີກເທື່ອພີ່ນ້ອງ ຕົວນີ້ນະ. ມີແຕ່ວ່າເບິ່ງໄປເລື້ອຍໆເນາະ. ຄືເປົ້າໝາຍຂອງເຮົາຄືຝັງຕະກົ່ວ ແລະກະໃສ່ຕະໜ່າງເທົ່ານັ້ນພີ່ນ້ອງເອີຍ. ຫາແນວເຮັດໃຫ້ຊ່າງກ່ອນ ເພາະວ່າຊ່າງທາງນັ້ນກໍຍັງບໍ່ທັນແລ້ວ ດຽວຊິເຫງົາພີ່ນ້ອງເອີຍເນາະ. ມາຕາມຫຼັງເມືອປະເຂົາ. ແມ່ນ ຕ້ອງເຮັດນຳກັນ ຕ້ອງເມືອພ້ອມກັນ. ຕ້ອງເມືອພ້ອມກັນ ມັນຈັ່ງມ່ວນແດ່ ແລ່ນໄປເຮືອນນັ້ນ ແລ້ວກໍແລ່ນມາເຮືອນນີ້ແດ່ພີ່ນ້ອງເອີຍເນາະ. ກໍມີແຕ່ຊິຊ່ອຍໆກັນຫັ້ນແຫຼະ ມັນກໍຊິບໍ່ໄດ້ຊ່ອຍຫຼາຍດອກເນາະ ເພິ່ນກໍຊິເທພື້ນມື້ອື່ນເນາະ. ເພິ່ນເທພື້ນກໍຖືວ່າຢາກໝົດແຫຼະ. ຊ່ອຍເພິ່ນເລັກໆນ້ອຍໆກໍ ເຮົາຂຸດຕົວນີ້ ຂຸດຕົວນີ້ເພິ່ນກໍເທພື້ນ. ເອົາໃສ່ທາງໜ້າກ່ອນ. ໄປໆ ຍ່າງໄປນຳ ເວົ້າໄປນຳ. ແຕ່ວ່າໃນເລື່ອງມື້ອື່ນນີ້ ອັນນີ້ຄືບໍ່ຈິດກໍບໍ່ໄດ້ແມ່ນວ່າຊາດເດັ່ງເດີ ສາງແກ້ວເດີ ບໍ່ແມ່ນວ່າຊາດເດັ່ງເນາະ ຄືເຮົາຂຸດເນາະ ສົມມຸດວ່າເຮົາຂຸດນີ້ ຖ້າວ່າມັນບໍ່ແຂງ ເຮົາກໍມືໃໝ່ເນາະ ແມ່ນບໍ່? ໂດຍ. ແມ່ນວ່າມັນບໍ່ແຂງເນາະ ກໍໃຊ້ເວລາຢູ່ໃດເນາະ ໃຊ້ເວລາຢູ່. ຖາມວ່າຢາກໃຫ້ມັນແລ້ວມື້ດຽວແລ້ວ ແຕ່ວ່າຢ້ານວ່າມັນບໍ່ໝັ້ນເນາະ ໃນເລື່ອງແບບວ່າມັນຕີງເນາະ ລາງຄົນມັນຕີງ ເພາະສະນັ້ນວ່າ ມັນ ເອົາມື້ລະດ້ານເນາະ. ແມ່ນໆ ເອົາແບບນີ້ຊະ ແບບມື້ນີ້ ດ້ານໜ້າ ຂຸດນະນ້ອງ ແບບຂຸດເທຊະເນາະ. ຂຸດເທ. ມືເມື່ອຍໃສ່ຕາໜ່າງ. ມື້ໜ້າມາໃສ່ຕາໜ່າງ. ແມ່ນໆ ເຮົາໃສ່ບໍ່ໄດ້ດອກຕາໜ່າງ. ບໍ່ໄດ້ ບໍ່ໄດ້ເນາະ ຢ້ານມັນ ບໍ່ໄດ້ແລ້ວ ມັນຊິອັນນັ້ນເນາະ. ມັນປູນບໍ່ແຂງ. ຈ່ອງໃສ່ກັນ ມັນເອັນຫາກັນອີກເນາະ. ແມ່ນ. ປະມານນີ້ພີ່ນ້ອງ ປະມານສອງມື້ນະ ກໍທຳມະດາເນາະ. ກໍຖືວ່າຊິປະມານນີ້ແຫຼະ ໄປ ໄປນັ່ງກ່ອນ ໄປນັ່ງຄຸຍກັນເລັກໆນ້ອຍໆກ່ອນ ພີ່ນ້ອງເອີຍ. ທາງນ້ອງໆເພິ່ນກັບແລ້ວເນາະ. ໃຄຢູ່ດອກ ທາງນ້ອງໆເພິ່ນພາກັນຫຼິ້ນໄປຫຼິ້ນມາກັບຕ່ຳລົງຕ່ຳລົງເລີຍ. ເອົາໆ ມືກ້ອງເຄື່ອນທີ່ເນາະ ມາໃຫ້ມີໃຊ້ແນວປະໂຫຍດແດ່ເນາະ. ແສດງວ່າເມຍມາແຕ່ລະມື້ບໍ່ມີປະໂຫຍດບໍ່? ຫ່າເນາະ. ແຕ່ກໍປິດຝາປຶ້ງເມືອກ່ອນ ເຈັດ ດຽວນີ້ແຫຼະ. ອີ່ຫຍັງນີ້? ຂອງນ້ຳບໍ່? ພີ່ນ້ອງເອີຍ ຫາງດິນ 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 ໂຕ່ງນ້ຳຫັ້ນບໍ່? ຫາງດິນໄວ້ໂຕ່ງນ້ຳ ຫຼາຍເທື່ອເຕະແຫຼະ. ຖືວ່າໄດ້ຢູ່ພີ່ນ້ອງເອີຍເນາະ. ເອົາຊອຍທາງນັ້ນ ເອົາຊອຍທາງນັ້ນ. ມາ ດຽວນັ່ງນີ້ກໍໄດ້ ເຮົາຄຸຍກັນກ່ອນ ເພາະວ່າໃນເລື່ອງຫ້ອງນ້ອງແຕນີ້ກະ ຄັນວ່າມາກະຄືເວົ້າແນ່ແຫຼະ ຄັນວ່າມັນມີບາງສິ່ງບາງຢ່າງ ຄັນວ່າມັນບໍ່ແລ້ວບໍ່ທົ່ວ ເຮົາກະກາງເກັບລາຍລະອຽດມື້ອື່ນ. ຄັນວ່າມັນເບິດແລ້ວມັນທົ່ວກະຖືວ່າແລ່ນຕົວໃໝ່ເລີຍບາດນີ້ເນາະ. ແຕ່ວ່າສຳເລັດແລ້ວເນາະນີ້ເນາະ. ຄັກເນາະ. ຄັກໄດ໋ພີ່ນ້ອງເອີຍເນາະ. ແໜ້ນຕິງ. ມີແຕ່ວ່າໃຫ້ນ້ອງບອຍຫັ້ນແຫຼະ ຫາເງິນເດີນ້ອງບອຍເດີ. ນີ້ໆ ມາທາສີນີ້ເນາະ. ບານປະຕູ. ເຂົ້າໂລດເດ້ນີ້. ເຂົ້າເລີຍ ສີ. ສີນີ້ບໍ່? ເຫັນບໍ່ນີ້? ນີ້ນະນີ້ ສີ ສີເນາະ ສີແດງເນາະ. ມັນເຂົ້າກັບທາງເທິງເລີຍເດ້. ຂອບຂ້າງກໍເປັນສີຂາວເນາະ. ຖືວ່າເຂົ້າໂລດແຫຼະພີ່ນ້ອງເອີຍເນາະ. ຖືວ່າເບິດເທົ່ານັ້ນພີ່ນ້ອງເອີຍເນາະ. ບັດນີ້ກະໃນເລື່ອງເຂົ້າໄປຢູ່ໄປເຊົາກະຟັງໄປບັດນີ້ເນາະ. ອີງຕາມແລ້ວເດ້. ນອນເທິງກໍໄດ້ ນອນລຸ່ມກໍໄດ້. ນອນລຸ່ມກໍໄດ້ ນອນເທິງກໍໄດ້. ມີພັດລົມຄັກແນ່ເດ້ເນາະ ຟືນໄຟ. ແຕ່ອັນນີ້ມັນກັນນ້ຳກັນໃນໄດ້ເນາະນີ້ເນາະ. ໄມ້ສະຫຼັງ. ແມ່ນ ຝົນຟ້າເຂົ້າມັນກໍໄດ້ລ່ວງເດ້ເນາະ. ກໍວ່າຖິ້ມໃສ່ນ້ຳແຊ່ນີ້ ເຈົ້າກໍແຕກເນາະນີ້ເນາະ. ບໍ່ເປື່ອຍ. ບໍ່ເປື່ອຍບໍ່? ບໍ່. ແມ່ນຫວາ? ບໍ່ເປື່ອຍ ແຕ່ວ່າມັນ ອ່ອນ ມັນຫຼາຍປີ ແຕ່ມັນໄປເສຍຄຸນ ມັນເບິດ ຄຸນນະພາບ. ເບິດຢ່າງແລ້ວ. ຂອງເຂົາບໍ່ເຮັດມາໃຫ້ແຊ່ນ້ຳເນາະ. ອັນນັ້ນແນວກິນກໍແບບວ່າບູດຫັ້ນນະ. ຂອງເຂົາບໍ່ເຮັດມາໃຫ້ແຊ່ນ້ຳເດ້ພີ່ນ້ອງເອີຍເນາະ. ແຕ່ວ່າກັນນ້ຳໄຫຼລ່ວງເລີຍຕົວນີ້ນະ. ນັ້ນແຫຼະພີ່ນ້ອງເອີຍ ມື້ນີ້ກໍຖືວ່າໄດ້ຄຸຍກັບຊ່າງແກ້ວແລ້ວພີ່ນ້ອງເນາະ. ຖືວ່າປຶກສາກັນທຳອິດນະວ່າຊິຢຸດເນາະ ວ່າຊິຢຸດກ່ອນວ່າຊັ້ນ ປ່ອຍໃຫ້ກັບທາງທີມງານຊ່າງເພິ່ນເຮັດກ່ອນ ຢ້ານວ່າເຮົາເຮັດລະຂົວມັນຊິຫຍຸ້ງຊິຍາກເນາະ. ແຕ່ວ່າບໍ່ຈິດໄດ້ປຶກສາກັບທາງເບົາດີແລ້ວ ເພິ່ນເຮັດໄດ້ ເຮັດໄດ້ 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 ມັນເບິດແລ້ວເດ້ ມັນເບິດແລ້ວ. ຖາມກ່ອນແລ້ວວ່າຊັ້ນ ຢ້ານວ່າມີອັນນ່າ ເຫັນ ແມ່ນ ແຕ່ມັນ ເອົ້າ ວ່າຊັ້ນ ບໍ່ຈິດບອກຊ່າງແກ້ວອັນນ່າ ເຮັດແລ້ວ ວ່າຊັ້ນວ່າ ອ້າຍ ພໍດີຍາກກັນເລີຍຫັ້ນນະ. ພໍດີວ່າ ວ່າຊິກົດອອກກໍບໍ່ໄດ້ເດ້ເນາະ ໄດ້ພັງແລ້ວວ່າຊັ້ນ ເນາະ. ກະພໍດີເລີຍແຫຼະ ພໍດີເລີຍ. ກະຂຸດຫາ ກະໃນເລື່ອງຄວາມຢູ່ຄວາມກິນກໍຄືເກົ່າ ດຽວອ້າຍຊິຊື້ມາເດີ. ມື້ໜ້າມາເນາະ ມື້ອື່ນຊ່າງແກ້ວ ມາ ມາ ຊິໄດ້ມາກໍວ່າ ຈັກໜ້ອຍກໍມາແລ້ວ ເອົ້າ ມາຄືເກົ່າ ບໍ່ໄດ້ມາ. ດຽວຊິຊື້ ມາຮອດກໍມາ ມາກໍໄດ້ເນາະ. ໂອເຄ ມາໂລດ ມາໄວ້ຖ້າໂລດນ້ອງເອີຍ. ເພື່ອເຂົ້າກ່ອງເນາະ. ມາແຕ່ເຊົ້າ ຄືເຂົ້າຢູ່ນາເຮົາເດ້ເນາະ. ຕື່ນມາຈັ່ງມາ ຕື່ນມາຈັ່ງມາບໍ່? ແມ່ນ ເພິ່ນມາຮອດກໍພໍດີເຮົາໜຶ່ງ. ກະດີຄືກັນເນາະ ດີຄືກັນ ກໍບອກໄວ້ປຶກສາກັນໄວ້ເດ້. ອັນດຽວຊິວ່າ ໂອ້ຍ ຊ່າງແກ້ວ ຄຸຍກັນຍັງບໍ່ທັນຄັກ ບໍ່ມາເນາະ. ບໍ່ໄດ້ມາໜຶ້ງເຂົ້າເພື່ອພໍແຮງ ພີ່ນ້ອງເອີຍເນາະ. ອັນນີ້ໃຄແນ່ນີ້ເວົ້ານຳກັນນີ້ ສາມຄົນນີ້ ອັນນີ້ຄືເຈົ້າຂອງເຮືອນ ອັນນີ້ຄືຊ່າງ ອັນນີ້ຄືຜູ້ໃຫ້ຄຳຕອບ. ເອົາໄປເອົາມາ ວ່າຜູ້ໃຫ້ຄຳຕອບບໍ່ມາແລ້ວພໍແຮງເນາະ. ມີແຕ່ວ່າບໍ່ຈິດກໍຊິຊ່ອຍອັນນ່າ ເປັນສະພານບຸນໃຫ້ກັບທາງສາວແມ່ເພິ່ນໃຫ້ສຳເລັດ ໃຫ້ຈົບຈາກນີ້ກໍຄືກັນແລ້ວບາດ ຮູ້ຈັກແລ້ວບາດ ຊິໄປທາງໃດ ຈັກວ່າ ເລື່ອງດຳນາຍັງ ຝົນຕົກກໍດຳນາ ແລ້ວໄດ້ໃດ ຍັງຈະບ້ານໄປເຖົ້າເດ້ ບ້ານໄປເຖົ້າເດ້. ລາວກໍຊິຫວານຄືກັນ ລາວແຮງບໍ່ຊອບກັບລູກເຂີຍເລີຍລະ ລາວຢ້ານລູກເຂີຍລາວເມື່ອຍ ລາວແພງລູກເຂີຍລາວ. ພໍພື້ນລູກເຂີຍໄປຫາມື້ນີ້ກໍນັ່ງເຝົ້າພໍ່ເຖົ້າໄຖນາ. ຄັກແນ່ດີ ໂອ້ຍ ລາວແພງ ແນວນັ້ນຄືໃນໃຈລາວຢູ່ຈັກ ມາແຕ່ເທື່ອເພິ່ນຊ່ອຍອີກເທື່ອຕິ. ໃຫ້ພໍ່ເຖົ້າໄດ້ກິນ ໃຫ້ກິນໂລດ. ມຶງຄືບໍ່ລົງຫວາ ມຶງເມື່ອຍແທ້ໃດຫວາ. ບໍ່ ພີ່ນ້ອງເອີຍເນາະ ກໍຄືວ່ານີ້ແຫຼະ ມີແຕ່ວ່າເລື່ອງວຽກນະ ບໍ່ຈິດໄດ້ສະເໝີ ຜູ້ຫຼັກຜູ້ໃຫຍ່ເພິ່ນມອບການມອບງານມາໃຫ້ ໄປທາງໃດນະ ບໍ່ຈິດໄປໄດ້ ເພາະວ່າປີນີ້ບໍ່ຈິດກໍເນັ້ນເດ້ ເນັ້ນວຽກໂຕຢູທູບນີ້ແຫຼະ ສະພານບຸນນີ້ແຫຼະ ເພາະວ່າອັນນ່າ ບໍ່ຈິດຫວ່ານ ພີ່ນ້ອງເນາະ ເຂົ້າປີນີ້ຫັ້ນນະ ລອງເບິ່ງເນາະ. ແມ່ນ ຫວ່ານເບິດເລີຍ. ຫວ່ານຄືເປັນນາລູກເດີ. ແມ່ນໆ ເຮົາຫຼຸດເດ້ ເຮົາຫຼຸດແປງໃໝ່ເບິດເດ້. ແມ່ນ. ແລ້ວຈັ່ງວ່າ ຈັ່ງກ້າຫວ່ານນີ້ ເຈົ້າໄປໄຖກໍໄຖມັນລົ້ມຢູ່ແລ້ວ. ກໍເລີຍວ່າ ຕ້ອງຫວ່ານລອງເບິ່ງຊ່ວງປີ ຫວ່ານລອງເບິ່ງກ່ອນເນາະ ຄັນມັນໄດ້ເລື່ອງກໍຊິຫວ່ານອີກຫັ້ນນະພີ່ນ້ອງ. ໄດ້ຢູ່ແລ້ວ ຫວ່ານສີ່ຫ້າມື້ໜຶ່ງ ແລະ ວິດໜີ້ວິດສິນພຸ້ນແຫຼະພີ່ນ້ອງເອີຍ ຄັນວ່າຈັ່ງໃດກໍໄດ້ ແຕ່ວ່າມັນບໍ່ຕອບໂຈດກໍຈຶ່ງພາກັນສູ້ໃໝ່ ດຳໄຮ່ດຳນາ ຂາຍເຂົ້າເອົາບາດນີ້ ເບິ່ງໄປເລື້ອຍໆເນາະ ມີແຕ່ວ່າໃຫ້ກັບທາງພໍ່ແມ່ພີ່ນ້ອງ ຜູ້ຫຼັກຜູ້ໃຫຍ່ເພິ່ນພິຈາລະນາເບິ່ງພີ່ນ້ອງເນາະ ຈົບຈາກການຈາກງານນີ້ກະສຸດແລ້ວແຕ່ທາງຜູ້ໃຫຍ່ເພິ່ນຄືກັນ ອັນນີ້ກະຜູ້ໃຫຍ່ເພິ່ນບອກເດ້ ຈຶ່ງມີວຽກນີ້ກະໄດ້ ກະບໍ່ຈັກຄວາມອັນນ່າໄປຄືກັນ ຄັນຜູ້ຫຼັກຜູ້ໃຫຍ່ເພິ່ນບໍ່ມອບການມອບງານກະໄດ້ ທາງແກ້ວກະຊິຄຶດນຳຄືກັນເນາະ ຈັ່ງແມ່ນໄປເຮັດຮົ້ວເຮັດແກ່ຢູ່ນາພຸ້ນພີ່ນ້ອງ. ເລີ່ມຝົນຕົກກໍເລີ່ມຂຸດຄະນາແລ້ວ. ໂດຍ ໂດຍ ເມືອກ່ອນ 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 ໂອເຄ ໂອເຄ ເມືອດີ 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 ເມືອພໍ້ກັນໃໝ່ ໄວລຸ້ນ ໄວລຸ້ນ ໄດ້ຈັກສອບແລ້ວຊະປຸຍນັ້ນນະ ຫຼືວ່າຈັ່ງໃດ? ຍັງບໍ່ໄດ້ຊື້ ກຽມຊິຊື້ຮອບນີ້. ແຕ່ບ່າວເຫັນລາວຈ່າຍແລ້ວເນາະມື້ນີ້ກໍ ໄປຊື້ຮອບນີ້ ມີແນ່ ມັນ ຍັງໄຄແນ່ ຕົກລ້ານ 8 ແສນເນາະ. ບໍ່ຈິດຊື້ 600,000 ເດີ 600,000 ຊື້ 600,000 ນະ ຕົກ 20 ລິດເກືອບເຕັມເນາະ ມີນາເນາະ. ແມ່ນ. 20 ລິດໄດ້ເລື່ອງຢູ່ໄດ໋ ຢາກລົງແດ່ແລ້ວ. ໄຄກວ່າແຕ່ກີ້ຢູ່ ໄຄກວ່າແຕ່ກີ້ 20 ລິດນະເກືອບເຕັມ. ປັບ ປຕທ ຄືເກົ່າ. ແມ່ນ ໄປຕິ່ງໆ ໄປແມັດກັນກັບອັນນ່າ ນ້ຳມັນກັບພໍ່ເຖົ້າໂດດ ດຳ ກໍດຳເດ້ເນາະ ມັນເປັນຫຍັງນະ? ຄົນລະປ້ຳເວີຍ ຄົນລະປ້ຳ ດຳແຫຼ້ວໆ. ດຳ ບັດປ້ຳ ປຕທ ນີ້ເຫຼືອງຕ່ຳຢູ່. ຊື້ ຕ້ອງຊື້ປ້ຳ ປຕທ ເນາະ. ແມ່ນ ບໍ່ຈິດ ແມ່ນ ມີແຕ່ເອົາ ປຕທ ເລີຍເນາະ. ຊື້ໃສ່ຈັກລາກມາເລີຍເນາະ. ລາວວ່າຄິດວ່າເປັນໃນກະຕຸກລາວວ່າ ເປີດເບິ່ງນ້ຳມັນລະ ເອົາເປັນນ້ຳມັນເນາະລາວວ່າ. ຄົນລະນ້ຳມັນລາວວ່າ. ອັນໃດພີ່ນ້ອງເອີຍ ມີແຕ່ອັນນ່າ ຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ບາດນີ້ເພິ່ນເບິ່ງແລ້ວກະ ເພິ່ນຊິວ່າລາວ ເພິ່ນໃຫ້ຄຳແນະນຳນຳຫຼັງລາວ ພີ່ນ້ອງເນາະ. ຊ່າງແກ້ວຊິໄປທາງໃດເນາະ ບໍ່ຈິດຊິໄປທາງໃດກະເບິ່ງໄປບາດນີ້. ຄັນຈົບຈາກນີ້ກະ ຄັນມີການມີງານທາງບ່າວລາວຕໍ່ກະຍັງດີເນາະ. ແມ່ນ ແມ່ນ ຍັງດີເດ້ພີ່ນ້ອງເອີຍ. ເພາະວ່າເລື່ອງການເລື່ອງງານຢູ່ນາກະ ມັນກະພໍໂຈໄດ້ຢູ່ ພໍດຶງກັນໄດ້ຢູ່ເນາະ. ຢູ່ຊ່ວງເຮົາບໍ່ທັນໄດ້ກ່ຽວດຳ ຍັງບໍ່ໄດ້ກຶບເນາະ ບໍ່ໄດ້ກ່ຽວດຳ ສາຍຍາວ ຊ່ວງເຮັດລະດູເຮັດກ້ານີ້ ຝົນຕົກກໍຕ້ອງນັ້ນ ຫວ່ານກ້າ ຢຸດລະມື້ເທົ່າໃດບໍ່ເປັນຫຍັງ ເພາະມັນສຸດຊ່ວງຍາມນາເນາະ. ມີແຕ່ນ້ອງບອຍກໍຮອດຍາມໄຮ່ຍາມນາກໍເວົ້າບໍ່ຊ່າງເດ້ເນາະ ຫາຮັບຈ້າງຮັບບາຍໄປເນາະນ້ອງເນາະ. ເຮັດໄປ ດຳນາ ຫາເຮັດເອົາແລ້ວເອີຍເນາະ ຄັນວ່າ ດຳນາພໍດຳໄດ້ຊ່ວງນີ້ ຢູ່ຄູ່ມື້ນີ້ມັນສູງ. ແມ່ນຫັ້ນແຫຼະ ນກກາກະເນາະ ພຸ້ນບໍ່? ແມ່ນ ກິນຢູ່ນຳເຂົາ ລົກກ້າກໍມັດໜຶ່ງ 3,000 4,000 ເລີຍ. 2-3,000 ແລ້ວ. ໂອ້ຍ ຕະກີ້ມີຊ່າງມັດ 500. ເຮົາບໍ່ມີເງິນ ເຮົາບໍ່ກ້າຮັບຈ້າງຜູ້ໃດເນາະ ແພງ ມັນແພງ ຈ້າງດຳນານີ້. ວັນລະ 25 ເຮົາໄປຫາຮັບຈ້າງ. ເຈົ້າແລກດຳນີ້ຖືກບັດຫຼາຍໆແລ້ວ ເຂົາຍາດຄົນບາດ ຍາດເນາະ. ແມ່ນ ລາຄາມັນເກງຂຶ້ນ. ເອີຍ ຊິລອງເບິ່ງລູກໄຟຢຸດຈ້າງ. ເກັ່ງແຖວໃດຕິ? ຢຸດຈ້າງ ມັນບໍ່ມີເງິນ ກໍບໍ່ມີເງິນນະ ບໍ່ໄດ້ກັນເນາະ. ຄັນວ່າມີເງິນແຮງບໍ່ຢາກໃຫ້ລູກໄຟເມື່ອຍເດ້ເນາະ. ແມ່ນແຫຼະ. ຈ້າງເນາະ ແຕ່ເກົ່າຈ້າງຢູ່ບໍ່ແຕ່ເກົ່າ? ເບິດເທົ່າໃດແຕ່ເກົ່າ? 10 ກວ່າລ້ານ ປະມານ 13 14 ລ້ານ. ແທ້ນະ ກໍບໍ່ໄດ້ກວ້າງພໍປານໃດດອກ ແຕ່ວ່າມັນແພງເນາະ. ມັນແພງ ມັນແພງ ມັນລຸກນຳມັດກ້າ ມັດກໍມັດມາແທ້ມັດວ່າ ມັດຊ່ຳແຂນນີ້ກໍນັ້ນເນາະ. ແມ່ນ. ມັດ 5,000 ຕິ. ມັດ 3,000 ເຂົາກໍມັດແທ້ມັດວ່າໃຫ້ ໃຫ້ດີຕິ. ດອກເລີຍສາມຈັກລົງໄປ ຕິບໍ່ໄດ້ບັດນີ້ ເຈົ້າຂອງບັດຈັກໄດ້ຄົນເນາະ. ຕັດສິນໃຈຫວ່ານຊະພີ່ນ້ອງເອີຍ ມື້ນີ້ ອັນປີນີ້ກໍໄດ້ ບໍ່ຈິດກໍໄດ້ ຫາຄົນດຳເນຍ ລອງເບິ່ງບໍ່? ລອງເບິ່ງ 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 ລອງເບິ່ງກໍໄດ້ຜົນຢູ່. ຫຼາຍຄົນກໍ ວ່າຢູ່ເຂດນັ້ນມັນເຄີຍເດ້ ມີແຕ່ຄົນຫວ່ານເດ້. ປີນີ້ຫຼາຍເນາະ ປີນີ້ຄົນຫວ່ານຄົນຢອດ. ນາໃຫ້ ຊຸມຂ້ອຍບໍ່ມີໃຜຫວ່ານເດ້ ໃນບ້ານນີ້ເກືອບວ່າດຳເກືອບຄູ່ຄົນ. ໄກນີ້ ຫາລົດກ່ຽວບັດນີ້. ແມ່ນ ລົດ ບໍ່ ປີກາຍນີ້ກໍລົດເລີຍ ລົດກ່ຽວ ເອົາລົດກ່ຽວມັນກໍຈັ່ງວ່າສະບາຍ ໄຮ່ລະລ້ານ ປະມານ ໄຮ່ລະລ້ານ ລົດກ່ຽວໄດ໋ ແມ່ນ ໄຮ່ລະລ້ານ. ລອງຫວ່ານ ນາເພິ່ນນາບໍ່ຫຼາຍເດ້. ກວ້າງໄດ໋ ໄຮ່ໃຫຍ່ເຕີບເນາະ. ແຖວບ້ານຂ້ອຍນະ ມັນບໍ່ມີໃຜຫົວຂວັນໃຜເດ້. ເອົາ ຄືຊ່າງແກ້ວໄປຫວ່ານກໍໄດ້ ໂອ້ຍເນາະ ຄົນຜູ້ເຂົາເຈົ້າດຳແລ້ວຈະຫົວຂວັນ ຈະຫົວແລ້ວເດ້ເນາະ. ຫຍ້າຂຶ້ນຢູ່ເນາະ. ແມ່ ຊ່າງເຮັດແທ້ດີນະ. ນີ້ວ່າຕ່າງຄົນຕ່າງເຮັດຫັ້ນນະ. ຕ່າງຄົນຕ່າງເຮັດນີ້ໃຄແນ່ ບໍ່ຫົວຂວັນໃຜ. ເຂົາຫວ່ານຄືບໍ່ໄດ້ຖີ່ເນາະ. ບໍ່ໄດ້ຖີ່ ເຫັນແຖວບ້ານໂນນຍາງກັບເພິ່ນກໍບໍ່ໄດ້ຖີ່. ບັດເທົ່ານັ້ນຫວ່ານລອງເບິ່ງປີກະແລ້ວນີ້ ວ່າສ່ຳເພິ່ນຫວ່ານກ້າ ເປັນເຂົ້າ ຖີ່ຕິ ບັດກ່ຽວແລ້ວ ໂອ້ຍ. ເພາະເຂົ້າກໍບໍ່ງາມເດ້ລະ ເພາະຫວ່ານຖີ່ເດ້ ມັນບໍ່ຂຶ້ນ. ທົດສອບໄດ້ລອງເດ້. ແມ່ນ ລອງ ແຕ່ວ່າເປັນມິດເປັນໜ່ວຍ. ແມ່ນ. ປີນີ້ຄືຢຸດເລີຍ ຄືເປັນຫວ່ານ ກາຍເປັນຫວ່ານລອງເບິ່ງ. ຫຼາບບໍ່? ຫຍ້າກໍເຂົ້າໂຕດຽວ. ແຕນອີກພີ່ນ້ອງ ຕໍ່ຕະພຶດຕະເພີ. ຖ້າເປັນລົດກ່ຽວໂອເຄຢູ່. ລົດ. ແມ່ນ ລົດ. ເຫັນແຖວບ້ານພັກກະຫຍ້ານີ້ຫວ່ານ ແຕ່ວ່າຫຍ້ານາເຂົາບໍ່ເກີດເດ້. ນາໂນນຄືກັນ ແຕ່ເຂົາບໍ່ເກີດ ເຂົາວ່າເຂົາມີວິທີເອົາຢາຄຸມຫຍ້າຄຸມຫຍັງ ເຂົາເວົ້າດອກ ຄືນາເຂົາຫຍ້າບໍ່ເກີດຈະເກີດ. ໂອ້ ກັບຫຍ້ານຳແດ່ຫັ້ນແຫຼະ ຫຍ້າມັນບໍ່ຄ່ອຍມີແດ່. ມີແຕ່ວ່າຄືເວົ້າແດ່ຫັ້ນແຫຼະພີ່ນ້ອງເອີຍ ມື້ອື່ນຈັກຊິ ເມນູຫຍັງກະລໍເບິ່ງລໍຊົມ ທັງເທື່ອທີ່ເປັນຂອງສຳເລັດຮູບເລີຍເນາະ ມັນຈັ່ງບໍ່ຊັກຊ້າ ພີ່ນ້ອງ. ເພື່ອມາແລ້ວນ້ອງໆເພິ່ນ ຢ່າວ່າເພື່ອຈຸຄຸນຈຸໄພທັງໄປເລີຍ ພີ່ນ້ອງ. ປະເພດຕຳແດ່ນຳ ເອົາຕຳນຳເນາະ. ຕຳຫຍັງ? ຕຳບັກຫຸ່ງບໍ່? ຕຳສົ້ມຫຼາຍມື້ແລ້ວ. ຕຳສົ້ມບໍ່? ແມ່ນ. ດຽວຈັດໃຫ້ພີ່ນ້ອງເອີຍເນາະ ດຽວຈັດໃຫ້ປະເພດພວກຕຳ. ຕຳກໍຄັກໄດ້ ລາວສັ່ງຕຳສົ້ມຕຳມະມ່ວງເລີຍ. ມາ ຊິເອົາເຜື່ອໄວ້ພີ່ນ້ອງເນາະ ເຜື່ອ. ຄືຊ່າງເຮັດຕີນເພິ່ນຄືວ່າເລືອດອອກ. ເຮັດຫຍັງນ້ອງ? ເຮັດໄວ້ ຕຳສັງກະສີຈັກເຄີຍ. ຈົກໄວ້ທີ່ນັ້ນກໍຈະແກ້ ຈົກ. ໂອ້ ເນາະ ເວລາກໍຈະເຕະ ລະວັງແດ່ເດ້ເນາະ. ຮ້ອນແດ່ບໍ່ຈິດເອີຍ. ໄປຊັ້ນເນາະ ຊັ້ນກະຊິປະມານນີ້ແຫຼະ ດຽວໃຫ້ກັບທາງຊ່າງເປະກັບຊ່າງແກ້ວເພິ່ນເດີນທາງເມືອ ດຽວມື້ອື່ນເຮົາພໍ້ກັນໃໝ່. ພະຍາຍາມດຶງລັງສັ່ງໄວ້ຢູ່ພີ່ນ້ອງເອີຍເນາະ ເພາະວ່າຄືເວົ້າແດ່ແຫຼະ ໃຫ້ມັນແລ້ວວຽກຂອງເຮົາ. ສ່ວນຕໍ່ໄປກໍລໍເບິ່ງລໍຊົມໄປບັດນີ້ ຄັນວ່າມີການມີງານກ່ຽວກັບຊ່າງກໍຄືເກົ່າເຮົານີ້ແຫຼະ ມີລາຍໄດ້ນຳກັນເນາະ ມີລາຍໄດ້ນຳກັນ ພໍໄດ້ມີເງິນຊື້ຝຸ່ນຊື້ປຸຍ ນ້ຳເມືອກນ້ຳມັນ ໄຖໄຮ່ໄຖນາ ພີ່ນ້ອງເອີຍ. ເປັນໄທມາແຕ່ໃດ. ຄືຊິປະມານນີ້ແຫຼະພີ່ນ້ອງເນາະ ມາ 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 ຮ້ອນແທ້ຮ້ອນວ່າ ໄປຊະພີ່ນ້ອງເນາະ ກໍສຳລັບຄລິບນີ້ກໍໄດ້ ດຽວຊິແຍກຍ້າຍພາກັນເມືອຄືກັນ ເວົ້າຜູ້ຊ່າງ ຄັນວ່າເມືອໄວ ດຽວຊິເອົາເຂົ້າເມືອສົ່ງເນາະ ທາງຕາພໍ່ຕາແມ່ນີ້ນາ ເຊິ່ງດຽວວ່າຈິດຊິໄປສົ່ງເອງເນາະ. ເອົາ ຕາມນັ້ນ ມື້ອື່ນເຮົາພໍ້ກັນທັງນ້ອງບອຍ ສະບາຍດີ ສະບາຍດີ ສະບາຍດີ.